ມາເລີ່ມກັນເລີຍເນາະ, ເລີ່ມຕົ້ນແບບແຊບໆກັນເລີຍ. ໄດ້ແລ້ວສຳລັບ Miss Universe ລາວ ມາພ້ອມກັບ Miss International 2019. ສ່ວນວ່າພາບບັນຍາກາດທັງໝົດຈະເປັນຈັ່ງໃດ ມື້ນີ້ມີມາຝາກກັນແລ້ວ. ເປັນໄປຕາມຄາດ, ໃນທີ່ສຸດລາວເຮົາກໍໄດ້ຕົວແທນສາວງາມໄປຮ່ວມຊິງມົງກຸດ Miss Universe 2019 ເຊິ່ງສາວງາມທີ່ຊະນະໃຈກຳມະການໄດ້ມົງກຸດ Miss Universe 2019 ນັ້ນກໍຄືໝາຍເລກ MUL 29 ສາວເມ ວິຈິດຕາ ພອນວິໄລ. ສຳລັບການປະກວດ Miss Universe ປີນີ້ ຖືວ່າສ້າງຄວາມຮືຮາໃຫ້ກັບແຟນໆນາງງາມໄດ້ເປັນຢ່າງດີ. ຕັ້ງແຕ່ຮູບແບບການຈັດເວທີ, ແສງສີສຽງອະລັງການ, ລວມໄປເຖິງປີນີ້ເປັນປີທຳອິດ ເວທີການປະກວດນາງງາມໃນປະເທດລາວມີການສວມໃສ່ຊຸດລອຍນ້ຳ. ສຳລັບຮູບແບບການປະກວດປີນີ້ ແມ່ນຄັດເລືອກຈາກ 30 ນາງສາວໃຫ້ເຂົ້າຮອບ 20 ຄົນສຸດທ້າຍ ທີ່ຈະມາຍ່າງໂຊໃນຊຸດລອຍນ້ຳ ກ່ອນທີ່ຈະປະກາດຜົນຮອບ 10 ຄົນສຸດທ້າຍ ແລະ ມາຍ່າງໂຊໃນຮອບຊຸດລາຕີ. ທີ່ບອກໄດ້ເລີຍວ່າປີນີ້ງົດງາມອະລັງການແຮງ. ຫຼັງຈາກນັ້ນກໍຄັດຈາກ 10 ນາງສາວໃຫ້ເຫຼືອພຽງຫ້ານາງສາວງາມ ເພື່ອເຂົ້າຮອບຕອບຄຳຖາມ, ສະແດງທັດສະນະຄະຕິຂອງຕົນໃຫ້ຄະນະກຳມະການໄດ້ເຫັນ ກ່ອນຈະປະກາດຜົນເຂົ້າສູ່ຮອບສາມຄົນສຸດທ້າຍ. ສຳລັບສາມສາວທີ່ຜ່ານເຂົ້າຮອບນີ້ແມ່ນຈະໄດ້ຕອບຄຳຖາມດຽວກັນ, ເຊິ່ງຜົນກໍປາກົດອອກມາວ່າ ຮອງອັນດັບສອງໄດ້ແກ່ໝາຍເລກ MUL 26 ແດງ ລັດຕະນະ ໝັ້ນວິໄລ. ຮອງອັນດັບໜຶ່ງໄດ້ແກ່ໝາຍເລກ MUL 27 ຕູ ໄພທິດາ ໂພທິສານ ແລະ ຕຳແໜ່ງ Miss Universe 2019 ກໍຄືໝາຍເລກ MUL 29 ເມ ວິຈິດຕາ ພອນວິໄລ ເຊິ່ງຈະໄດ້ເປັນຕົວແທນສາວລາວເຂົ້າຮ່ວມປະກວດ Miss Universe 2019 ທີ່ຈະຈັດຂຶ້ນໃນທ້າຍປີນີ້ ແລະ ສ້າງຄວາມເຊີໄພຣສ໌ໃຫ້ກັບແຟນໆ ດ້ວຍການປະກາດຕຳແໜ່ງ Miss International 2019 ໃນເວທີນີ້. ໂດຍສາວງາມຜູ້ໄດ້ຮັບຕຳແໜ່ງ Miss International 2019 ໄດ້ແກ່ໝາຍເລກ MUL 27 ຕູ ໄພທິດາ ໂພທິສານ ເຊິ່ງຈະເປັນຕົວແທນສາວລາວເຂົ້າຮ່ວມປະກວດ Miss International 2019 ທີ່ປະເທດຍີ່ປຸ່ນໃນທ້າຍປີນີ້. ເນາະ ສຳລັບສາວງາມຜູ້ທີ່ຄວ້າມົງກຸດໄປນັ້ນກໍຄືເປັນສາວເມ ວິຈິດຕາ ເອີ້ນໄດ້ວ່າ ເຈົ້າ ຕາມຄວາມຄາດໝາຍກັນເລີຍ. ແມ່ນ ສ່ວນ Miss International ນັ້ນກໍຄືເປັນທາງດ້ານຂອງສາວຕູ ໄພທິດາ ເອີ້ນໄດ້ວ່າເພິ່ນກັບມາສູ້ອີກຮອບໜຶ່ງ ເພາະວ່າ ເຈົ້າ ກ່ອນໜ້ານີ້ນີ້ເພິ່ນໄດ້ປະກວດນາງສາວລາວ ແລ້ວກໍໄດ້ລາງວັນນາງງາມມິດຕະພາບ ແລ້ວກໍໄປປະກວດຢູ່ປະເທດຈີນ. ເຈົ້າ ເຊິ່ງວ່າກັບມາແກ້ມືຮອບນີ້ໄດ້ເປັນ Miss International ເຊິ່ງວ່າຈະໄປປະກວດໃນປະເທດຍີ່ປຸ່ນໃນທ້າຍປີນີ້ນັ້ນເອງ. ເຈົ້າ ເອີ້ນໄດ້ວ່າເຮັດໃຫ້ເວທີນີ້ຕື່ນເຕັ້ນກັນໄປໃນຄ່ຳຄືນຂອງວັນເສົາທີ່ຜ່ານມາ. ຫຼາຍໆຄົນນີ້ ແມ່ນ ລຸ້ນເຊຍຈົນໂຕເກັງເລີຍວ່າ ແມ່ນ ໃຜຊິໄດ້. ຫຼາຍໆຄົນກໍບອກ ໂອ້ຍ ຍ້ອງກັນເລີຍ. ຮູ້ບໍ່ທີ່ສຳຄັນ ເປັນຫຍັງ? ທັງສາມຄົນທີ່ໄດ້ເຂົ້າທັອບສາມຫັ້ນນະ ເຈົ້າ ແມ່ນລູກໆຂອງເອື້ອຍຕອນລີນາເບິດສາມເລີຍ. ວ້າວ ແມ່ນແລ້ວ ຢູ່ຄ້າຍ TX Agency ເບິດເລີຍ. ເອີ້ນໄດ້ວ່າເອື້ອຍຕອນນີ້ຍິ້ມແກ້ມບານຢ່າງແນ່ນອນເລີຍ ທັງສາມສາວ ສາມ ເຈົ້າ ສ່ຽວເນາະ. ເນາະ.